ຂ້ອຍຍັງບໍ່ພ້ອມ. ຂ້ອຍຍັງບໍ່ພ້ອມ. ຂ້ອຍຍັງບໍ່ພ້ອມນະ. ຂ້ອຍກໍຍັງບໍ່ພ້ອມ. ຂ້ອຍບໍ່ພ້ອມ. ຂ້ອຍບໍ່ພ້ອມ. ຂ້ອຍກໍຍັງບໍ່ພ້ອມ. ຂ້ອຍຍັງບໍ່ພ້ອມ. ຂ້ອຍກໍຍັງບໍ່ພ້ອມ. ຂ້ອຍກໍຍັງບໍ່ພ້ອມ. ຂ້ອຍຫາກໍແຕ່ງງານ. ຂ້ອຍຍັງບໍ່ທັນຢາກມີລູກເທື່ອ. ຂ້ອຍຍັງເປັນສາວຢູ່, ຍັງຢາກໃຊ້ຊີວິດໄວລຸ້ນຢູ່, ຍັງບໍ່ທັນຢາກມີລູກຕອນນີ້. ເຈົ້າອາດຄິດວ່າມັນຊ້າເກີນໄປ. ຮູ້ໄວ້ເດີ້, ຍັງມີທາງເລືອກທີ່ປອດໄພ. ເຈົ້າຍັງມີໂອກາດ, ພຽງແຕ່ເຂົ້າໄປຫາທ່ານໝໍຜູ້ຊ່ຽວຊານທີ່ຜ່ານການອົບຮົມຢ່າງຖືກຕ້ອງ. ເທົ່ານີ້ກໍສາມາດຊ່ວຍເຈົ້າໄດ້ແລ້ວ. ທ່ານໝໍເພິ່ນເກັ່ງຫຼາຍ, ກະເຮັດໃຫ້ຂ້ອຍຮູ້ສຶກປອດໄພ. ຕອນນີ້ຂ້ອຍເຂົ້າໃຈແລ້ວວ່າທາງເລືອກແມ່ນຢູ່ທີ່ຕົວເຮົາເອງ ແລະກະທ່ານໝໍເພິ່ນໃຫ້ຄຳປຶກສາຂ້ອຍໄດ້ດີຫຼາຍ, ໃຫ້ກຳລັງໃຈຂ້ອຍ ຈົນເຮັດໃຫ້ຂ້ອຍຮູ້ສຶກວ່າຂ້ອຍມີສິດເລືອກ. ແມ່ນແທ້. ຂ້ອຍກໍໄດ້ຍິນແນວນັ້ນ. ມັນສະດວກດີ. ການຮູ້ລູກທີ່ປອດໄພ ເຮັດໃຫ້ຂ້ອຍມີທາງເລືອກໃໝ່ໆ ແລະ ມີໂອກາດອີກຄັ້ງ. ແຕ່ຂ້ອຍຮູ້ມາວ່າໃນຕອນນີ້ ເຮົາສາມາດຫຼຸລູກໄດ້ແບບປອດໄພ ດ້ວຍການໃຊ້ຢາທີ່ມີຄຸນນະພາບ ແລະ ບໍ່ມີອາການແຊກຊ້ອນນຳອີກ. ເມື່ອໃດທີ່ພ້ອມ, ຂ້ອຍກໍມີລູກໄດ້ໂດຍບໍ່ກະທົບຫຍັງ. ຂ້ອຍມີທາງເລືອກແລ້ວ.